ສຳລັບການເຜົາຖ່ານ ຫຼື ອົບໄມ້ໃຫ້ເປັນຖ່ານຂອງຊ່າງສຸກ DIY ຕອນນີ້ຖືວ່າຂະບວນການຄາຍແກັສຖືວ່າສົມບູນເນາະ, ສາມາດເຜົາໄມ້ຕົວເອງໄດ້ແລ້ວເນາະ. ດຽວເຮົາຊິມາປ່ອຍຄວັນອອກຈາກວາວໂຕນີ້ ແລ້ວເຮົາຊິຕິດໄຟໃຫ້ເບິ່ງເນາະ. ໂຕນີ້ເປັນທໍ່ແຍກນ້ຳອອກຈາກຄວັນ, ແຕ່ວ່າຕອນນີ້ນີ້ເປັນຄວັນທີ່ແຫ້ງແລ້ວ ຫຼືວ່າເປັນແກັສທີ່ສົມບູນແລ້ວ, ມັນສາມາດຕິດໄຟໄດ້ແລ້ວເນາະ. ດຽວເຮົາຊິມາຈູດຕົວວາວນີ້ໃຫ້ເບິ່ງເນາະ. ດຽວປ່ອຍຄວັນອອກມາກ່ອນ, ກໍຊິເຫັນມີຄວັນອອກມາ. ອັນນີ້ຖືວ່າຕິດແກັສສົມບູນແລ້ວເນາະ. ຖ້າເຮົາຢາກຕໍ່ທໍ່ອອກໄປ ສຳລັບເຮັດເປັນບ່ອນຫຸງຕົ້ມແຕ່ງຢູ່ຄົວກິນ ໂດຍທີ່ແຍກຈາກແກັສຫຼັກທີ່ເຂົ້າໄປເຜົາໄມ້ຕົວເອງອອກມານີ້ ໜ້າຈະໄດ້ເນາະ. ແຕ່ວ່າອັນນີ້ຖືວ່າຕິດແກັສສົມບູນແລ້ວເນາະ. ໃນເມື່ອມັນຕິດແກັສສົມບູນແລ້ວ ສອງວາວໂຕນີ້ເຮົາຊິປິດເລີຍ, ບໍ່ໃຫ້ນ້ຳ ບໍ່ໃຫ້ຄວັນອອກ. ຕອນນີ້ນ້ຳບໍ່ມີແລ້ວ ມີແຕ່ຄວັນເນາະ, ກໍປິດໄວ້ເລີຍ. ກໍຊິປະມານນີ້. ອັນນີ້ເປັນເຕົາສອງລະບົບ ເຜົາດ້ວຍຟືນບວກນ້ຳມັນເນາະ. ໄລຍະການເຜົາກໍສັ້ນລົງເນາະ, ປະລິມານນ້ຳມັນກໍໃຊ້ໜ້ອຍລົງເນາະ, ປະມານ 2 ລິດກວ່າໆ ບວກກັບຟືນ, ຟືນກໍປະມານ 5-6 ທ່ອນ ກໍຖືວ່າສາມາດຕິດແກັສໄດ້ເນາະ. ຈະໄວກວ່າໂຕລຸ້ນທີ່ເຜົາດ້ວຍນ້ຳມັນຢ່າງດຽວເນາະ. ໂຕນີ້ທີ່ຖືວ່າເປັນໂຕທີ່ນິຍົມສຳລັບລູກຄ້າຂອງຊ່າງສຸກ DIY ເນາະ, ຈະສັ່ງລຸ້ນນີ້ຫຼາຍທີ່ສຸດ. ລຸ້ນນີ້ມັນຈະເຜົາດ້ວຍນ້ຳມັນກໍໄດ້ເນາະ ຫຼືວ່າເຜົາແຍກເປັນຟືນສະເພາະເຜົາຟືນເນາະ ຫຼືວ່າເຜົາດ້ວຍນ້ຳມັນ ຫຼືວ່າຈະເອົາບວກກັນຟືນລວມນ້ຳມັນເນາະ. ສຳລັບວາວສອງໂຕນີ້ ໜ້າທີ່ຂອງມັນຄື ວາວໂຕນີ້ເນາະ ມັນຈະມີຄວາມຊຸ່ມມາກັບຄວັນ, ມັນຈະແຍກໂຕນ້ຳລົງລຸ່ມ ແລ້ວເຮົາປ່ອຍອອກເນາະ, ໂຕເປັນຄວັນເຂົ້າໄປໃນຫ້ອງເຜົາໄມ້. ສຳລັບວາວໂຕເທິງພື້ນເນາະ ໄມ້ທີ່ຢູ່ໃນຖັງຖືກຄວາມຮ້ອນ ມັນຈະບີບເອົາຄວາມຊຸ່ມອອກ ຫຼືວ່ານ້ຳຢາງໄມ້ຕົກລົງພື້ນ ແລ້ວປ່ອຍອອກເລີຍ. ສະນັ້ນການເຜົາໄມ້ຂອງເຮົາຈະສັ້ນລົງເນາະ. ນີ້ເປັນການ